ບາຍດີທຸກໆທ່ານເນາະ ສຳລັບທ່ານທີ່ຕິດຕາມເພຈຄິດບວກຄືກຸນແຈສູ່ຄວາມສຳເລັດນະ ເຊັ່ນເຄີຍ ເຈີກັນເຊັ່ນເຄີຍ. ມື້ນີ້ມີນິທານມາເລົ່າສູ່ຟັງນະ. ນິທານນີ້ມີຢູ່ ໂຕປະກອບມີຢູ່ວ່າ ມີມ້າ ແລ້ວກໍມີປູ່ ແລ້ວກໍມີຫຼານນະ ມີຕົວລະຄອນຢູ່ແບບນີ້ນະ. ກໍຄືປູ່ກັບຫຼານເນີ້ຍ ມີເປົ້າໝາຍທີ່ຈະເດີນຈາກບ້ານຕົວເອງເນີ້ຍໄປສູ່ອີກເມືອງໜຶ່ງນະ ກໍຄືຢາກຈະເອົາຫຼານເນີ້ຍໄປສູ່ອີກເມືອງໜຶ່ງ ໄປຫາອີກເມືອງໜຶ່ງນະ ເພື່ອໄປເບິ່ງເມືອງທີ່ພັດທະນານະ. ກໍຄືຂະນະທີ່ເດີນທາງໄປ ກໍຄືປູ່ຫັ້ນນະເປັນຄົນທີ່ຈູງມ້າ ແລ້ວໃຫ້ຫຼານເນີ້ຍເປັນຄົນຂີ່ມ້າ. ຂະນະທີ່ຜ່ານໄປໝູ່ບ້ານໜຶ່ງ ແລ້ວໄທບ້ານນັ້ນກໍຈະຫຼຽວເບິ່ງປູ່ ຫຼຽວເບິ່ງຫຼານ ຫຼຽວເບິ່ງມ້າ ແລ້ວຫຼາຍຄົນກໍຈະເວົ້າອອກມາວ່າ ໂອ້ ຫຼານເນີ້ຍ ເປັນຫຍັງຄືວ່າໃຫ້ປູ່ເນີ້ຍຈູງມ້າໃຫ້ຕົວເອງຂີ່? ຂະໜາດຄົນເຖົ້າເນາະ ຂະໜາດປູ່ເນາະ. ຫຼັງຈາກນັ້ນປຶບ ຜ່ານໄປ ອອກຈາກບ້ານນັ້ນໄປປຶບ ປູ່ເອງໄດ້ຍິນສຽງຊາວບ້ານເວົ້າແບບນັ້ນປຶບ ປູ່ເອງກໍບໍ່ສະບາຍໃຈ ຂະນະທີ່ຈູງມ້າ ແລ້ວໃຫ້ຫຼານນະຂີ່ມ້າ ຂີ່ມ້ານະ ຢູ່ຫຼັງມ້າ ກໍເລີຍປ່ຽນໃຫ້ຫຼານເນີ້ຍມາຈູງມ້າ ແລ້ວປູ່ເນີ້ຍຂຶ້ນໄປຂີ່ມ້າແທນ. ຜ່ານໄປໝູ່ບ້ານທີສອງ ໝູ່ບ້ານທີສອງກໍເລີຍຫຼຽວເບິ່ງໝົດເລີຍ ໄປບອກວ່າ ໂອ້ ຜູ້ເຖົ້າຄົນນີ້ ບັກກະເຖົ້າແລ້ວ ຍັງຂະໜາດເດັກນ້ອຍ ໃຫ້ຈູງມ້າແລ້ວຕົວເອງເນີ້ຍໄປຢູ່ສຳບາຍເສີຍ ໄປຂີ່ມ້າ. ຫຼັງຈາກຜ່ານໄປໝູ່ບ້ານທີສອງ ເມື່ອປູ່ໄດ້ຍິນປຶບ ຢ້ານຫຼານບໍ່ສະບາຍໃຈ ທີ່ຈູງມ້າ ແລ້ວກໍໃຫ້ຕົວເອງຂີ່ຢູ່ຫຼັງມ້າ ກໍເລີຍລົງມາຂີ່ມ້າທັງສອງເລີຍ ຂຶ້ນໄປຂີ່ມ້າຢູ່ຫຼັງມ້າທັງສອງ ເພື່ອເດີນທາງໄປຫາອີກເມືອງໜຶ່ງ. ຜ່ານໄປໝູ່ບ້ານທີສາມ ໄທບ້ານນັ້ນຫຼຽວເບິ່ງເລີຍ ຫຼຽວເບິ່ງໝົດເລີຍ ໂອ້ ສອງຫຼານນີ້ກະຕັ້ງທໍລະມານສັດເນາະ. ຜ່ານໄປໝູ່ບ້ານທີສາມ ໃນທີ່ສຸດເອງເນີ້ຍ ປູ່ກັບຫຼານໄດ້ຍິນປຶບ ບໍ່ສະບາຍໃຈເນາະ ໄດ້ຍິນປະຊາຊົນເວົ້າ ໄດ້ຍິນໄທບ້ານເວົ້າ ກໍລົງມາ. ຜ່ານໄປໝູ່ບ້ານທີສີ່ ມ້າກະບໍ່ມີໃຜຂີ່ແລ້ວນະ ປູ່ກັບຫຼານກະຍ່າງກະຈູງມ້າໄປ. ໄທບ້ານໄປເຈີບ້ານທີສີ່ ບ້ານທີສີ່ກໍບອກວ່າ ໂອ້ຍ ສອງຫຼານນີ້ກໍຕັ້ງຈ່າຕັ້ງໂງ່ແທ້ເນາະ ມີມ້າກໍບໍ່ຂີ່ເນາະ. ໃນທີ່ສຸດຕົວລະຄອນເນາະ ມີມ້າ ມີປູ່ ມີຫຼານ ໄດ້ຈົບລົງ. ມັນສອນໃຫ້ຂ້າພະເຈົ້າຄິດວ່າ ເມື່ອຂ້າພະເຈົ້າໄດ້ອ່ານ ໄດ້ຟັງເລື່ອງນິທານນີ້ ຄືຢາກຈະມາເລົ່າໃຫ້ຟັງ ກໍຄືມັນສອນໃຫ້ຂ້າພະເຈົ້າຄິດວ່າ ຄືເຮົາຈະເຮັດຫຍັງກະຢ່າ ເຮົາຈະສ້າງຄວາມດີ ກໍມີຄົນເວົ້າໃຫ້ ເຮົາບໍ່ສ້າງຄວາມດີ ກໍມີຄົນເວົ້າໃຫ້ ເຮົາບໍ່ເຮັດຫຍັງ ກໍມີຄົນເວົ້າໃຫ້ ເຮົາເຮັດຫຍັງ ກໍມີຄົນເວົ້າໃຫ້. ສະຫຼຸບກໍຄືວ່າ ມື້ນີ້ເຮົາຈະເຮັດສິ່ງທີ່ດີໆ ຈົ່ງເຊື່ອໝັ້ນທີ່ຕົວເອງເຮັດ ແລ້ວເຮັດຕໍ່ໄປ. ຢ່າໄປຟັງສຽງນົກສຽງກາ ໃຜຈະເວົ້າຫຍັງກະຢ່າ ເຊື່ອໃນສິ່ງທີ່ເຮົາເຮັດ. ເຮົາສ້າງເພື່ອຄອບຄົວ ເຮົາສ້າງເພື່ອສັງຄົມ ເຮົາສ້າງເພື່ອປະເທດຊາດ ເຮົາສ້າງເພື່ອຕົວເຮົາ ສ້າງເພື່ອຄວາມສຳເລັດອະນາຄົດ ໃຫ້ທ່ານສ້າງຕໍ່ໄປເນາະ. ຖ້າມື້ນີ້ເຮົາຟັງສຽງຄົນນອກບ້ານ ວັນໜຶ່ງເຮົາຈະໄດ້ເຫັນນ້ຳຕາຂອງຄົນໃນບ້ານ. ສະນັ້ນ ມື້ນີ້ເຮົາຕ້ອງເຊື່ອໝັ້ນຕົວເອງ ແລ້ວຕ້ອງສັດທາໃນສິ່ງທີ່ເຮົາເຮັດ. ບໍ່ວ່າຈະເປັນອາຊີບຫຍັງກະຢ່າ ທຸກທ່ານສາມາດປະສົບຄວາມສຳເລັດ ແຕ່ຂໍໃຫ້ເຊື່ອໝັ້ນວ່າສິ່ງທີ່ເຮົາເຮັດນີ້ມັນຕ້ອງທີ່ສຸດແລ້ວເນາະ. ຍົກຕົວຢ່າງງ່າຍໆ ຖ້າເຮົາບໍ່ເຊື່ອໝັ້ນຕົວເຮົາເອງ ເຮົາບໍ່ເຊື່ອໃນສິ່ງທີ່ເຮົາເຮັດ ຖ້າວັນໜຶ່ງເຮົາລຳບາກ ຄົນທີ່ເວົ້າໃຫ້ເຮົານະ ຄົນເຫຼົ່ານັ້ນກໍບໍ່ສາມາດຈະມາຊ່ວຍເຮົາໄດ້ນະ. ບໍ່ເຊື່ອທ່ານລອງປຸກເຮືອນ ໄປຂໍເງິນເຂົາມາປຸກເຮືອນ ເຂົາບໍ່ມີທາງຈະເອົາມາໃຫ້ທ່ານແນ່ນອນ ມີແຕ່ເຂົາຈະຈົ່ມຄ່ອນທ່ານເນາະ. ທ່ານບໍ່ມີເຂົ້າກິນ ໄປຂໍເງິນເຂົາມາຊື້ເຂົ້າ ເຂົາກໍຈະຈົ່ມຄ່ອນທ່ານແນ່ນອນ. ມື້ນີ້ຂ້າພະເຈົ້າກຳລັງຈະຝາກກໍຄືວ່າ ເຮົາຈະເຮັດຫຍັງ ບໍ່ເຮັດຫຍັງກໍມີຄົນເວົ້າໃຫ້ຢູ່ດີ. ເມື່ອມີຄົນເວົ້າໃຫ້ ເຮົາຈົ່ງສ້າງຄວາມດີ ເຮັດມື້ນີ້ໃຫ້ດີທີ່ສຸດ ເພື່ອອະນາຄົດເຮົາຈະປະສົບຄວາມສຳເລັດ. ນິທານເລື່ອງນີ້ຫວັງວ່າໜ້າຈະຊ່ອຍໃຫ້ທຸກທ່ານເກັບໄປຄິດ ແລ້ວຂໍໃຫ້ທຸກທ່ານຟັງແລ້ວຖືກໃຈ ປະທັບໃຈ ກົດໄລ ກົດແຊ ສົ່ງໃຫ້ກັບຄົນທີ່ທ່ານຮັກ. ຂໍຂອບໃຈ. ເຈີກັນ.